ໂອເຄເນາະ ແລ້ວກໍນີ້ເປັນອີກຄົນເນາະ ທີ່ວ່າຂ້ອຍໄດ້ນັດໄວ້ເນາະ ດຽວຈະໄປຖາມລາວນຳກັນເລີຍ. ສະບາຍດີ. ສະບາຍດີ. ເຮັດຫຍັງຢູ່ນີ້? ກຳລັງນັ່ງເທຣດ ນັ່ງວິເຄາະກຣາຟ. ໂອ້ ກຳລັງນັ່ງວິເຄາະກຣາຟເນາະ. ແມ່ນ. ອາຊີບເທຣດເດີຟູທາມເລີຍແມ່ນບໍ່? ແມ່ນໆ ຟູທາມເລີຍເນາະ ຄືວ່າເຕັມທີ່ກັບອາຊີບນີ້ເລີຍເນາະ. ອາຊີບນີ້ເປັນອາຊີບທີ່ອິດສະຫຼະເນາະ ຫາເງິນງ່າຍເນາະ ຢ່າງແຕ່ວ່າເຮົາເນີ້ຍເອົາໃຈເຂົ້າມາເນາະ ໃນການສຶກສາເນາະ ໃຊ້ຄວາມຮູ້ຄວາມສາມາດຂອງເຮົາເນາະ. ແນ່ນອນເນາະ ໃນການທີ່ເຮົາຈະໃຊ້ຄວາມຮູ້ຄວາມສາມາດເນີ້ຍ ເຮົາຕ້ອງໄດ້ອາໄສໄລຍະເວລາໃນການຝຶກຝົນ ຫຼໍ່ຫຼອມຕົວເອງໃຫ້ຕົວເອງມີຄວາມຮູ້. ໃນເມື່ອທີ່ເຮົາມີຄວາມຮູ້ ເຮົາມີຄວາມກ້າ ກໍຈະເຮັດໃຫ້ເຮົານີ້ມີໂອກາດທີ່ຈະສ້າງກຳໄລໄດ້ຫຼາຍຂຶ້ນ. ໂອເຄ ຄືຂ້ອຍເນາະ ໄດ້ຕິດຕາມພວກເຈົ້າ ແລ້ວກະໄດ້ນັດພວກເຈົ້າມາມື້ນີ້ເນາະ ກໍຄືຢາກຈະຖາມເລື່ອງວິທີການ ແລ້ວກໍແນວຄິດນີ້ແຫຼະເນາະ ວ່າເປັນຫຍັງຈຶ່ງເລືອກຕັດສິນໃຈຫາເງິນໃນການເທຣດນີ້ເນາະ ຫຼືວ່າການເລືອກອາຊີບເທຣດເດີ ຫຼືວ່າການເປັນເທຣດເດີຟູທາມນີ້ເນາະ ສາເຫດຫຍັງເຈົ້າຄືເລືອກໃນອາຊີບນີ້? ໂອເຄເນາະ ກໍເປັນຄຳຖາມທີ່ດີເລີຍເນາະ. ສຳລັບອາຊີບນີ້ເນາະ ມັນເປັນຄືທີ່ເຂົາເວົ້າໄປແລ້ວເນາະ ມັນເປັນອາຊີບທີ່ມັນອິດສະຫຼະເນາະ ແລ້ວກໍອີກຢ່າງໜຶ່ງເນາະ ມັນຄືໃນປັດຈຸບັນນີ້ແຫຼະເນາະ ຄືເຮົາຮູ້ຈັກກັນຫັ້ນແຫຼະວ່າຄ່າຄອງຊີບປັດຈຸບັນນີ້ມັນແພງແມ່ນບໍ່? ບາງຄົນເນີ້ຍ ອັນນີ້ກໍບໍ່ໄດ້ເວົ້າດູຖູກເນາະ ຫາເງິນໄດ້ເດືອນໜຶ່ງເນາະ 2-3 ລ້ານ 4-5 ລ້ານຕໍ່ເດືອນເນີ້ຍ ບໍ່ພໍຢູ່ບໍ່ພໍກິນເນາະ ຄ່າເຊົ່າກໍແພງເນາະ ຄ່າກິນຄ່າຢູ່ມັນກໍແພງເນາະ. ສະນັ້ນອາຊີບເນີ້ຍ ເວລາທີ່ເຮົາມີຄວາມຮູ້ ມີຄວາມສາມາດ ຍິ່ງເຮົາມີຄວາມກ້າເນີ້ຍ ກ້າທີ່ຈະລົງທຶນກັບມັນເນີ້ຍເນາະ ແນ່ນອນວ່ານາທີຕໍ່ນາທີເນີ້ຍ ມັນສາມາດຫາເງິນໄດ້ຢູ່ແລ້ວ. ແຕ່ວ່າເນາະ ທຸກຄົນເນາະ ບໍ່ໄດ້ແນະນຳໃຫ້ແຕ່ລະຄົນໄດ້ມາເຮັດຕາມເນາະ ເພາະວ່າຫຍັງ ມັນຄ່ອນຂ້າງທີ່ຈະມີຄວາມສ່ຽງສູງເນາະ. ໃຜທີ່ຈະມາເຮັດແບບນີ້ໄດ້ ແນ່ນອນເນາະ ຄວາມຮູ້ຕ້ອງແໜ້ນເນາະ ຄວາມສາມາດຕ້ອງມີ ຄວາມອົດທົນກໍຕ້ອງມີນຳເນາະ. ມັນເວົ້າເຖິງເລື່ອງຂອງວິໄນເນາະ ແນ່ນອນແຫຼະ ຄວາມສ່ຽງຂອງມັນສູງຢູ່ແລ້ວເນາະ. ແລ້ວກໍຂ້ອຍທີ່ເລືອກມາເຮັດອາຊີບນີ້ກໍຍ້ອນວ່າຫາເງິນໄດ້ກັບມັນ ແລ້ວກໍມັນຕອບໂຈດກັບການທີ່ວ່າດຳລົງຊີວິດ. ໂອເຄເນາະ ຖືວ່າໃຜທີ່ວ່າເບິ່ງຄລິບນີ້ກໍຈະໄດ້ປະໂຫຍດຫຼາຍເຕີບເລີຍເນາະ. ແລ້ວກໍຢາກຈະຖາມອີກຄຳຖາມໜຶ່ງເນາະ ຄືໄດ້ເງິນຈາກທາງນີ້ນີ້ ເຈົ້າມີການເອົາໄປຕໍ່ຍອດລົງທຶນໂຕອື່ນນຳບໍ່? ມີແຜນຢູ່ທີ່ຈະເອົາໄປລົງທຶນຕໍ່ຍອດຢ່າງອື່ນນຳເນາະ. ຢ່າງເຊັ່ນເນາະ ບາງຄົນເນີ້ຍ ຄັນເຮົາວ່າມີເງິນເນາະ ໄປຊື້ທອງຄຳເນາະ ເວລາຄຳຂຶ້ນເຮົາກໍຈະມີກຳໄລ ເຫັນບໍ່? ປັດຈຸບັນນີ້ຂ້ອຍກໍຊື້ທອງຄຳແດ່ເນາະ ແບ່ງໄປເຮັດຢ່າງອື່ນແດ່ເນາະ ແຕ່ວ່າກໍຕິດຕາມໄວ້ນະ ດຽວຈະໄປລົງທຶນຢ່າງອີກນຳເນາະ. ແຕ່ວ່າກໍຄິດໆຢູ່ເນາະວ່າຈະໄປລົງທຶນກ່ຽວກັບອະສັງຫາບໍ່ ຢ່າງອື່ນນຳເນາະ ມັນກໍຈະເປັນເຮັດໃຫ້ເງິນເນີ້ຍໄປຕໍ່ຍອດໄດ້ເນາະ. ບໍ່ແມ່ນວ່າເຮົາເນີ້ຍ ອັນນີ້ຄືເຮົາກະຈາຍຄວາມສ່ຽງ ແມ່ນຢູ່ວ່າເຮົາເທຣດເນາະ ມັນມີຄວາມສ່ຽງສູງເນາະ ສະນັ້ນເຮົາຕ້ອງກະຈາຍຄວາມສ່ຽງໃຫ້ມັນເປັນ ແບ່ງເງິນໃຫ້ມັນເປັນ ອັນນີ້ເອົາມາລົງທຶນນະ ອາດຈະເປັນເງິນພຽງແຕ່ 10% 20% ບໍ່ທີ່ເຮົາເອົາມາລົງທຶນເນາະ. ເງິນເກັບເຮົາກໍຕ້ອງມີ ເງິນລົງທຶນຕໍ່ຍອດຢ່າງອື່ນເຮົາກໍຕ້ອງມີນຳ. ໂອເຄເນາະ ຢາກໃຫ້ຝາກເຖິງອັນມືໃໝ່ເນາະ ເພາະວ່າຂ້ອຍກ່ອນຈະສ້າງແນວທາງນີ້ມາເນາະ ແລ້ວກໍນັດພວກເຈົ້າມານີ້ກະຍ້ອນວ່າມີຫຼາຍໆຄົນເນາະ ຂໍມາວ່າຢາກໄດ້ປະສົບການຈາກເທຣດເດີມືອາຊີບເນາະ ແລ້ວກໍແບບຄືເຈົ້າເນາະ ຂ້ອຍກະຕິດຕາມມາກະມີຊື່ສຽງໃນວົງການນີ້ເນາະ ຢາກຈະໃຫ້ແນະນຳເນາະ ກຸ່ມຄົນທີ່ແບບຢາກຈະເຂົ້າມາສຶກສາ ແລ້ວກໍທີ່ກຳລັງສຶກສາຢູ່ເນາະ ແບບໃຫ້ສາມາດຫາເງິນໄດ້ຄືເຈົ້ານີ້ ຕ້ອງມີວິທີການແບບໃດແດ່ເນາະ ຫຼືວ່າການວາງແຜນແນວໃດແດ່? ໂດຍ ດຽວຈະແນະນຳໃຫ້ຄ່າວໆເນາະ. ສຳລັບມືໃໝ່ເນາະ ໃຜທີ່ໄດ້ເບິ່ງຄລິບນີ້ຢູ່ເນາະ ຈະເຂົ້າມາໃນວົງການເທຣດ ຈະມາສຶກສາເນີ້ຍ ໜຶ່ງເນີ້ຍ ເຈົ້າຕ້ອງຍອມຮັບຄວາມສ່ຽງໃຫ້ມັນໄດ້ກ່ອນ. ສອງ ເຈົ້າຕ້ອງຮຽນຮູ້ໃຫ້ມັນຫຼາຍໆ ຮຽນຮູ້ດ້ວຍຕົນເອງເນາະ. ໃນເມື່ອທີ່ເຮົາຮຽນຮູ້ແລ້ວ ເຮົາໄປລົງທຶນເນີ້ຍ ມັນກໍຈະເຮັດໃຫ້ເຮົານີ້ ເວົ້າງ່າຍໆ ເຮົາຈະມີຄວາມຮູ້ຄວາມສາມາດເນີ້ຍໄປສ້າງກຳໄລຈາກມັນໄດ້. ແຕ່ເຈົ້າຢ່າລືມວ່າການລົງທຶນນະ ມັນມີຄວາມສ່ຽງຢູ່ແລ້ວ ໃຫ້ເຈົ້າເນີ້ຍຄິດດີໆເນາະ. ແລ້ວຄັນຫາກວ່າເຈົ້າຕັດສິນໃຈແລ້ວ ເຈົ້າຕ້ອງເຮັດມັນໃຫ້ມັນສຸດເນາະ. ການທີ່ວ່າເຮົາເຮັດແບບເນີ້ຍເນາະ ແມ່ນວ່າເຮົາເຂົ້າມາເນີ້ຍ ເຮົາຈະສຳເລັດເລີຍບໍ່? ບໍ່ສຳເລັດເນາະ. ຄືເຮົາຮູ້ຈັກກັນນັ້ນແຫຼະເນາະ ຂ້ອຍເຂົ້າມານະ ຂ້ອຍກໍຜິດພາດຄືກັນເນາະ. ມື້ໄດ້ຂ້ອຍກໍໄດ້ ມື້ເສຍຂ້ອຍກໍເສຍ. ແຕ່ວ່າສິ່ງທີ່ເຮົາຍອມຮັບໃຫ້ມັນໄດ້ ຄືມື້ທີ່ເຮົາເສຍ ເຮົາຕ້ອງມີວິທີການທີ່ຮັບມືກັບມັນໃຫ້ມັນໄດ້. ໃນເມື່ອທີ່ເຮົາເສຍເນີ້ຍ ເຮົາຈະເຮັດແບບໃດເນາະ ເຮົາຕ້ອງໄດ້ແກ້ໄຂອີ່ຫຍັງແດ່ ອັນນີ້ໃຫ້ເຈົ້າກຽມຮັບມືໄວ້ເລີຍເນາະ. ແຕ່ວ່າສິ່ງທີ່ສຳຄັນ ເຈົ້າຕ້ອງຮຽນຮູ້ ແລ້ວກໍຕ້ອງມີວິໄນກັບຕົວເອງໃຫ້ມັນໄດ້ເນາະ. ຄັນຫາກວ່າເຈົ້າບໍ່ມີຫຼັກຖານເນີ້ຍເນາະ ຄັນຫາກວ່າເຈົ້າເຂົ້າມາແລ້ວເຈົ້າຄິດແວ່າເຫັນຄົນອື່ນໄດ້ ເຈົ້າຢາກຈະໄດ້ຄືກັບຄົນອື່ນເນີ້ຍ ໃຫ້ເຈົ້າຄິດໃໝ່ເນາະ ຄິດແລ້ວຄິດອີກຮອບກ່ອນທີ່ຈະເຂົ້າມາເນາະ. ເພາະວ່າເຫັນຄົນອື່ນໄດ້ແນ່ນອນເນາະ ຄືຂ້ອຍເນີ້ຍ ຄັນຫາກວ່າເຈົ້າໄປເຫັນຄລິບຂ້ອຍ ເຫັນຂ້ອຍໄດ້ເນີ້ຍ ເຈົ້າເຂົ້າມາເຈົ້າຢາກໄດ້ຄືຂ້ອຍເນີ້ຍ ເຈົ້າຕ້ອງໄດ້ຮຽນຫຍັງ? ເຈົ້າຢ່າລືມວ່າໃນສິ່ງທີ່ຂ້ອຍຜ່ານມາ ຂ້ອຍຜ່ານຫຍັງມາແດ່ ຂ້ອຍຕ້ອງເລີ່ມຕົ້ນຈາກຈຸດຫຍັງແດ່ເນາະ. ແນ່ນອນວ່າຂ້ອຍຕ້ອງເລີ່ມຕົ້ນຈາກໜຶ່ງ ສອງ ສາມ ສີ່ ຫ້າ ບໍ່ແມ່ນວ່າເຈົ້າຈະມາເລີ່ມຕົ້ນຈາກຫ້າຄືຂ້ອຍເລີຍ ນີ້ມັນເປັນໄປບໍ່ໄດ້ເນາະ. ເຈົ້າຈະຕ້ອງເລີ່ມຕົ້ນຄືກັບຂ້ອຍ ຄືໜຶ່ງເນີ້ຍ ສຶກສາ ສອງເນີ້ຍ ຫາວິທີການທີ່ຈະສ້າງກຳໄລເນາະ ສາມເນີ້ຍ ໃນເມື່ອທີ່ເຮົາມີກຳໄລນີ້ ເຮົາຄວນເຮັດແບບໃດ ຈັດການກັບກຳໄລແບບໃດເນາະ. ອັນນີ້ຄືສິ່ງທີ່ເທຣດເດີຫຼາຍໆຄົນເນາະ ຫຼືວ່າໃນປັດຈຸບັນເນີ້ຍ ເທຣດເດີຫຼາຍໆຄົນເນີ້ຍ ມີກຳໄລຍັງບໍ່ຢາກຖອນເນາະ. ເພາະວ່າຄວາມໂລບເນາະ. ສະນັ້ນພະຍາຍາມມີວິໄນໃຫ້ກັບຕົນເອງຈະດີທີ່ສຸດ. ໂອເຄເນາະ ຖືວ່າເປັນແນວທາງທີ່ດີຫຼາຍເນາະ. ໂອເຄ ຂອບໃຈຫຼາຍໆ.